ກົມເຄຫະ ແລະ ຜັງເມືອງ ກັບຫ້ອງການ ຄບຕ ຫາລືແກ້ໄຂບັນຫາສິ່ງແວດລ້ອມຕົວເມືອງ. ວັນທີ 16 ມິຖຸນາ 2026 ຄະນະຜູ້ແທນກົມເຄຫະ ແລະ ຜັງເມືອງ ກະຊວງໂຍທາທິການ ແລະ ຂົນສົ່ງ ນຳໂດຍທ່ານ ດຣ. ບຸນຕາ ອ່ອນນະວົງ ຫົວໜ້າກົມ ໄດ້ພົບປະ ແລະ ປຶກສາຫາລືກັບຄະນະຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງນະຄອນຫຼວງວຽງຈັນ ນຳໂດຍທ່ານ ປັນຍາ ມະນີວົງ ຫົວໜ້າ ຄບຕ ພ້ອມດ້ວຍຄະນະນຳ ແລະ ພະນັກງານຈາກທັງສອງພາກສ່ວນ. ການພົບປະໃນຄັ້ງນີ້ ເພື່ອປຶກສາຫາລືແລກປ່ຽນຂໍ້ມູນ, ບົດຮຽນ, ປະສົບການ ແລະ ບັນຫາຄົງຄ້າງກ່ຽວກັບວຽກງານຄຸ້ມຄອງ, ພັດທະນາ ແລະ ອະນຸລັກສິ່ງແວດລ້ອມຕົວເມືອງ, ໂດຍສະເພາະບັນຫາການຈັດການຂີ້ເຫຍື້ອ, ນ້ຳເສຍ, ນ້ຳຖ້ວມຂັງ, ການຈັດລະບຽບຕົວເມືອງ ແລະ ການຍົກລະດັບຄຸນນະພາບສິ່ງແວດລ້ອມໃນເຂດຕົວເມືອງ. ຄບຕ ນະຄອນຫຼວງວຽງຈັນ ໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານ, ບັນຫາ ແລະ ຂໍ້ຫຍຸ້ງຍາກຕ່າງໆທີ່ພວມປະເຊີນ, ພ້ອມທັງໄດ້ສະເໜີຫຼາຍແນວທາງ ເພື່ອຮ່ວມກັນແກ້ໄຂບັນຫາດ້ານສິ່ງແວດລ້ອມ, ການຈັດການຂີ້ເຫຍື້ອ, ການປັບປຸງລະບົບລະບາຍນ້ຳ ແລະ ການຈັດລະບຽບຕົວເມືອງໃຫ້ດີຂຶ້ນ. ການພົບປະປຶກສາຫາລືໃນຄັ້ງນີ້, ທັງສອງຝ່າຍໄດ້ທຳຄວາມເຂົ້າໃຈສະພາບຕົວຈິງຂອງວຽກງານຫຼາຍຂຶ້ນ ແລະ ໄດ້ວາງພື້ນຖານການເສີມສ້າງການພົວພັນ, ການປະສານງານ ແລະ ການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງສູນກາງ ແລະ ທ້ອງຖິ່ນໃນອະນາຄົດ.